ຊ່ອງສາວຍຸງບ້ານນາ Channel ຈະພາທ່ານຜູ້ຊົມມາເບິ່ງທຳມະຊາດເມືອງມະຫາໄຊເຮົາເນາະ, ແຕ່ບໍ່ແມ່ນວ່າທົ່ວເມືອງ, ແຕ່ເບິ່ງເຂດນ້ຳ ແລ້ວກະມາເບິ່ງ ມື້ນີ້ເຮົາຊິງົມກີ້ໄດ້ຫຼືບໍ່, ວ່າຈະມາງົມຫອຍງົມກີ້ຢູ່ໂນ້ນແຫຼະ. ເຫັນບໍ່ ທາງຫຼັງ ຢູ່ຕີນເສົາຫັ້ນມີກີ້ຫຼາຍ ເພິ່ນວ່າ. ຕິດຕາມຊົມນຳກັນເດີ ວ່າຊິໄດ້ຫຼືບໍ່ເນາະ. ໂອ້ ງາມ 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 ງາມ. ຕອນນີ້ເຮົາໄດ້ມາເກັບກີ້ກັນເນາະ. ໂອ້ ວິວຄົນສວຍ. ຂົ້ວ ຢູ່ແຖວນະແຮງຫຼາຍ ຢູ່ແຖວ ແຖວເດີ ແຖວຮາກໄມ້. ເອີ ມັນຢູ່ແຖວນັ້ນເລີຍ. ເອີ ມັນແຫ້ງ. ນີ້ຄືປະກາລັງໃຊ່ໄໝ? ນັກຮ້ອງຢູ່ຂ້າງ ຫຶ? ເຂົາຜູ້ເດີ ຊ່ວງນີ້ແຕ່ເຮົານີ້ເອົາໜຶ່ງ. ເອີ ເດ້ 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 ເຂົາບໍ່ໄປຄືເລື່ອງນີ້ນະ. ມັນກໍຊິເຫຼືອຫຍັງໃຫ້. ດາລາ. ວຽນໄປວຽນມາບ່ອນເກົ່ານະ. ແມ່ນ. ນ້ຳໄຫຼແຮງເຢັນໆ. ໂອ້ຍ ທຳມະຊາດເຢັນເດ້ ທຳມະຊາດ. ຄວາມໃສ ໃສ ໃສ ເຫັນໝົດເລີຍ. ເປັນຫອຍກີ້ຫອຍນີ້ເດ້. ແລະແລ້ວ ຫອຍກີ້ທີ່ໄດ້ ຖ້າຈະໄປຕັດລົງຕິກຕັອກເນາະ ຕັດລົງທີດຽວ ແລະແລ້ວກໍສິ້ນສຸດການເກັບຫອຍກີ້ມື້ນີ້ເນາະ. ເມື່ອຍ ເມື່ອຍ ແຕ່ກໍມີຄວາມສຸກ. ໄດ້ຫຼາຍຢູ່ເດີ ໄດ້ຫຼາຍຢູ່. ມັນກະມີຫຼາຍ ແຕ່ວ່າມັນຢູ່ເຫງົ້າໄມ້ເນາະ ແຕ່ວ່າເຫງົ້າໄມ້ມັນຢ້ານຫັ້ນນະ. ມັນແຫ້ງຈັກໜ້ອຍກ່ອນ ຍັງຊິມາເກັບອີກ ຍັງຊິຖ່າຍທຳເອົາລົງໃຫ້ທ່ານຜູ້ຊົມເບິ່ງອີກເດີ. ຈັ່ງໃດກໍສຸດທ້າຍນີ້ ຂໍຂອບໃຈນຳຜູ້ຕິດຕາມເດີ ຜູ້ຮັບຊົມ ສາວຍູ້ບ້ານນາ Channel ກໍບໍ່ມີຫຍັງຫຼາຍ ມີແຕ່ຄຳຂອບມົກຂອບໃຈທ່ານຜູ້ຊົມທີ່ຢູ່ທາງລາວ ຫຼືຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທ ກໍຂອບໃຈຫຼາຍໆເດີ ທີ່ເຮັດໃຫ້ສາວຍູ້ບ້ານນາ Channel ມີແຮງຜັກດັນໃນເຮັດຄລິບຕໍ່ໆໄປ. ຂໍຂອບໃຈຫຼາຍໆ.